ມຸງແຕ່ເຊົ້າພຸ້ນບໍ່? ໂດຍ ປະມານ 7 ໂມງ. ມື້ແລງນີ້ແລ້ວແຫຼະ ມື້ແລງເນາະ. ພີ່ນ້ອງເອີຍ ມັນບໍ່ພໍຊ້ຳເບື້ອງນັ້ນ. ຮະ? ມັນບໍ່ພໍສັງກະສີເບື້ອງນັ້ນ. ສັງກະສີບໍ່ພໍ. ໂດຍ. ອ້າວ ກາບສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງ ມາພົບມາພໍ້ກັບເຮົາຄືເກົ່າຄືເດີມ ພີ່ນ້ອງເນາະ. ເພີ່ມເຕີມຄືເຂົ້າມາອັບເດດເນາະ ເຮືອນຂອງນ້ອງອອຍເພິ່ນ ພີ່ນ້ອງເອີຍ. ທາງພໍ່ນ້ອງອອຍກັບລູກເຂີຍເນາະ ພາກັນມຸງຫຼັງຄາແລ້ວ ພີ່ນ້ອງເອີຍເນາະ. ມຸງໄດ້ ໂອ້ ໝ່ອງເຊຍນີ້ແລ້ວແລ້ວໄດ໋ ພີ່ນ້ອງ. ກຳລັງມຸງໂຕເຮືອນໃຫຍ່ບາດນີ້ເນາະ. ເອົາ ເຂົ້າໄປເບິ່ງໄປຊົມນຳກັນພີ່ນ້ອງ. ໂດຍ ພີ່ນ້ອງເອີຍ ນ້ອງອອຍເພິ່ນຢູ່ຢູ່ບໍ່ເດ້ເນາະ? ລາວເວົ້າເມື່ອວານນີ້ ໂອ້ຍ ມຸງຈັກຊິໄດ້ຫຼືບໍ່ ລາວວ່າ. ລາວມຸງກັບລູກເຂີຍ ໃຫ້ລູກເຂີຍມາຊ່ອຍມື້ນີ້ເນາະ. ສະບາຍດີເດີ. ສະບາຍດີ. ໂດຍ ໄດ້ຫຼາຍເຕີບເລີຍເນາະ. ນ້ອງອອຍໄປໃສຫະ? ໄປຫາ ນ້ອງໄປຫາ ໄປຂູດຢາໂບ່ງ ເພື່ອຮັບຈ້າງຈະໄດ້ຕື່ມ. ຂູດຢາງໂບ່ງ. ໂດຍ. ເປືອກໃຫ້ເຂົາຈະໄດ້ພື້ນ. ຂູດເປືອກອອກແລ້ວກໍເອົາພື້ນບໍ່? ໂດຍ. ພີ່ນ້ອງເອີຍ ເງິນກໍບໍ່ເຫຼືອ ເງິນກໍຢາກໄດ້ພື້ນນັ້ນແຫຼະ. ໂດຍ ໂດຍ. ຢາກໄດ້ພື້ນມັນນານ ເງິນກໍບໍ່ພໍແລ້ວ 10,000 20,000 ກໍບໍ່ເຫຼືອດອກ. ມຸງແຕ່ເຊົ້າພຸ້ນບໍ່? ໂດຍ ປະມານ 7 ໂມງ. ມື້ແລງນີ້ແລ້ວແຫຼະ ມື້ແລງເນາະ. ພີ່ນ້ອງເອີຍ ມັນບໍ່ພໍຊ້ຳເບື້ອງນັ້ນ. ຮະ? ມັນບໍ່ພໍສັງກະສີເບື້ອງນັ້ນ. ສັງກະສີບໍ່ພໍ. ໂດຍ. ສັງກະສີມັນນ້ອຍໆ ນ້ອຍໆ ປະມານ 50 ເຊັນ 50 ເຊັນ. ສັງກະສີລຸ້ນນີ້ມັນນ້ອຍ. ມັນແຜ່ນໜຶ່ງ 50 ເຊັນບໍ່? ແມ່ນ. ບໍ່ແມ່ນ 80 ບໍ່? ບໍ່. ສັງກະສີລຸ້ນນີ້ມັນນ້ອຍ. ສັງກະສີນ້ອຍເນາະ. ໜ້າຊິ 80 ພຸ້ນແຫຼະພີ່ນ້ອງເອີຍເນາະ 80 ເຊັນຢູ່. ຈັກແຜ່ນລະມຸງ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ປະມານຫົກແຜ່ນເລີຍ. ສະແດງວ່າອັນພໍແຕ່ຂ້າງນີ້ບໍ່? ພີ່ນ້ອງເອີຍເນາະ ດຽວຖາມລາວອີກກ່ອນ. ບໍ່ອ້າຍ ພໍແຕ່ຂ້າງນີ້ບໍ່ສັງກະສີ? ໂດຍ. ຂ້າງນັ້ນບໍ່ພໍບໍ່? ຍັງເຫຼືອຈັກ 3 ແມັດ. ຍັງເຫຼືອຈັກແຜ່ນໂຕນະ? ບໍ່ເຫຼືອ ຍັງບໍ່ລົບເບິ່ງນີ້. ຝັ່ງນັ້ນຍັງບໍ່ໄດ້ມຸງເນາະ. ບໍ່ພໍຊະເນາະ. ບໍ່ພໍໄດ້ 12 ແຜ່ນ. ສະບາຍດີລະ. ທັງໝົດນີ້ມັນຊິໃຊ້ຈັກແຜ່ນເດ້ຝັ່ງນີ້ເນາະ? ເບື້ອງ ເອົາລະ 14 ແຜ່ນເຄິ່ງ. ຮະ? 14 ແຜ່ນເຄິ່ງ. 14 ແຜ່ນເຄິ່ງ. ເອົາ ປະມານ 25 ແມັດ 25 ເຊັນ. ເອົາຕັດເຄິ່ງໜຶ່ງ. ເຫຼືອບໍ່ພໍ. ເຫຼືອບໍ່ພໍ. ຢ້ານມັນບໍ່ພໍ. ມາເບິ່ງພີ້ ອ້ອຍ ນັບເບິ່ງກ່ອນຊະພີ່ນ້ອງເອີຍເນາະ. ສັງກະສີເພິ່ນເນາະ ຍັງເຫຼືອຢູ່ຈັກແຜ່ນ? ໂອ້ ຍັງເຫຼືອຫຼາຍຢູ່. ນັບເບິ່ງດູນ້ອງອອຍ. ໜຶ່ງ ສອງ ສາມເລີຍຮະ ສາມ ສີ່ ສີ່ ເທົ່າໃດນະ? ສອງ ສອງ ຢູ່ນີ້ສີ່ເນາະ ເທິງເນາະ ຫ້າ ຫົກ ຫົກ ເຈັດ ແປດ ເກົ້າ 10 11 12 ຍັງເຫຼືອ 12 ແຜ່ນ. ມຸງໄປແລ້ວ ມຸງທາງນີ້ປະມານຫົກເລີຍເນາະ ນ້ອງອອຍ. ໂດຍ. ໜຶ່ງ ສອງ ໜຶ່ງ ປະມານຫົກ ບໍ່ຫົກກໍເຈັດແຜ່ນ ຍັງບໍ່ພໍພີ່ນ້ອງເອີຍເນາະ. ແລ້ວມຸງອັນນີ້ກໍເບິດໄປຫຼາຍເຕີບເລີຍເນາະ. ອັນນ້ອງອອຍ ພີ່ນ້ອງເອີຍ ມຸງກັບລູກເຂີຍ ໃຫ້ມຸງຜູ້ດຽວກໍບໍ່ໄຫວແລ້ວອະ ພີ່ນ້ອງເອີຍເນາະ ກໍເລີຍໃຫ້ລູກເຂີຍມາມຸງຊ່ອຍ. ລູກເຂີຍກໍມາແຕ່ເຊົ້າພຸ້ນແຫຼະ ມຸງຊ່ອຍ ພີ່ນ້ອງເອີຍເນາະ. ເຈົ້າມາແຕ່ໃສກ່ອນລະ? ມາແຕ່ຂູດຢາງໂບງ. ເຂົາເຈົ້າຈ້າງບໍ່ ຫຼືແນວໃດ? ບໍ່ ເອົາພື້ນ. ເອົາພື້ນ. ໂດຍ. ກໍຄືຂູດອັນນັ້ນໃຫ້ເຂົາເຈົ້າ ແລ້ວເຈົ້າກໍເອົາອັນນັ້ນມັນ. ໂດຍ. ອໍ ໂດຍໆ ໄດ້ຫຼາຍເຕີບແລ້ວບໍ່? ຫຼາຍ. ຄືແບບເຂົາເຈົ້າຕັດມັນ ຕົ້ນມັນມາໄວ້ ແລ້ວເຂົາເຈົ້າກໍຂູດເອົາແຕ່ເປືອກມັນບໍ່? ເຈົ້າເອົາເປືອກມັນໄປຂາຍບໍ່? ພື້ນເຂົາເຈົ້າຄືເອົາໃຫ້ຊຸມເຈົ້າຊະ? ການໃຫ້ ເຂົາຢາກໄດ້ແຕ່ເປືອກ. ເຂົາເຈົ້າຢາກໄດ້ແຕ່ເປືອກມັນຊື່ໆ. ໂດຍ. ເຮົາກໍເລີຍໄປຂູດເອົາ. ໂດຍ. ອໍ ຄືມີແຕ່ລຳໃຫຍ່ໆແລ້ວເນາະ. ໂດຍ. ຊ່ຳນີ້ແຫຼະຕິ? ໂດຍ. ຊ່ຳນີ້ບໍ່? ໂດຍ ກໍກວ່າຊ່ຳນີ້ ພື້ນເຮົາ ກວ່ານີ້ອີກ. ໂດຍ. ພີ່ນ້ອງເອີຍເນາະ ຄັກຢູ່ຊະເນາະ. ເອົາມາດັງມັນກໍລຸກດີຢູ່ແລ້ວຫວາ ທີ່ວ່າເອົາມາຢູ່ໃນຫັ້ນກໍແມ່ນບໍ່? ໂດຍ. ໂດຍໆ ພີ່ນ້ອງເອີຍເນາະ. ຫາກຍັງເຫຼືອຢູ່ 12 ແຜ່ນ ສັງກະສີເນຍ ມຸງຢູ່ນີ້ກໍຊິເບິດຢູ່ດອກ ປະມານສາມຫາສີ່ຫ້າແຜ່ນພຸ້ນແຫຼະ ມຸມນີ້ພີ່ນ້ອງເອີຍເນາະ. ບໍ່ພໍແນ່ນອນເນາະ. ແຜ່ນໜຶ່ງປະມານ 80 ເຊັນ. ໄດ້ສີ່ແຜ່ນ. ເຫຼືອສີ່ແຜ່ນ. ຕັດເຄິ່ງເລີຍ ເນຍ ໂຕນີ້ອັນນັ້ນມັນເນາະ ມຸງໝ່ອງນີ້ລະຫວາ ໂດຍ ທີ່ວ່າຕັດອອກ. ມັນເຫຼືອບໍ່ພໍ. ມັນເຫຼືອ ເຫຼືອກໍເຫຼືອບໍ່ພໍ ເຫຼືອແບບ ເຫຼືອບໍ່ຫຼາຍປານໃດ ກໍເລີຍຕັດອອກເນາະ ພີ່ນ້ອງເອີຍ. ເພາະວ່າເພິ່ນມຸງຢູ່ນີ້ ເບິດຈັກແຜ່ນມຸງຢູ່ນີ້ ໃສ່ຢູ່ລຸ່ມນີ້? ເຫຼືອມາມາບບາດນີ້ ພີ່ນ້ອງເອີຍເນາະ. ກໍບໍ່ຮູ້ວ່າຊິຜ່ານພົ້ນຫຼືບໍ່ ຄືຊິບໍ່ຮູ້ດອກ ຄິດວ່າເນາະ. ແມ່ໄປໃສອີກມື້ນີ້ ສາວນ້ອງອອຍ? ແມ່ກໍໄປຂູດຢາງໂບງ. ຂູດຢາງໂບງຄືກັນ? ໂດຍ. ອໍ ມື້ນີ້ລາວບໍ່ໄດ້ໄປເຮັດວຽກ? ໂດຍ. ກໍເລີຍພາກັນໄປຂູດ. ເອື້ອຍເຈົ້າກໍໄປ? ໂດຍ. ນ້ອງຍ້ອຍໄດ໋. ໂອ້ ສະແດງວ່າກໍຊິໄດ້ຫຼາຍຕົວະ ສະໄປຂູດມື້ດຽວ. ໂດຍ. ເນາະ. ມາຮ້ອນແດດແລ້ວບາດນີ້ພີ່ນ້ອງເອີຍ ມາຢູ່ຮົ່ມກ່ອນເນາະ. ພານ້ອງອອຍມາຢູ່ຮົ່ມກ່ອນເນາະ. ເຮືອນເພິ່ນກະເນາະ ເປັນເຮືອນເກົ່າເນາະພີ່ນ້ອງ ມ້າງຈາກເຮືອນຫຼັງນີ້ໄປປຸກຢູ່ພຸ້ນ ມັນກະຊິປະມານນີ້ເນາະ ເພາະວ່າມັນເປັນໄມ້ເກົ່າແດ່ພີ່ນ້ອງ ໄມ້ເກົ່າໄມ້ຫຍັງ ທີ່ວ່າເພິ່ນເກັບໃສ່ ໂຕທີ່ວ່າມັນໃຊ້ໄດ້ ໂຕທີ່ວ່າມັນໃຊ້ບໍ່ໄດ້ເພິ່ນກະຖິ້ມເນາະ. ສ່ວນໃຫຍ່ກະມີແຕ່ຂອງໃໝ່ເບິດພີ່ນ້ອງເອີຍເນາະ ເພາະວ່າຂອງເກົ່າມັນໃຊ້ງານບໍ່ຄ່ອຍໄດ້ແລ້ວ. ນີ້ແມ່ນເບິດແຫຼະນີ້ເນາະ ອອຍເນາະ. ໂດຍ. ໄມ້ມັນເປັນໄມ້ແບບນີ້ ມັນກໍໃຊ້ງານຍາກແດ່ພີ່ນ້ອງເນາະ ມັນເປັນໄມ້ກົມເດ້. ຖິ້ມຫຼາຍເນາະ. ໂດຍ. ເອົາໄວ້ເຮັດພື້ນນັ້ນແຫຼະເນາະ. ເອົາໄວ້ດັງໄຟດັງຫຍັງແຫຼະພີ່ນ້ອງເອີຍ. ເຂົາເຈົ້າເຮັດຫຍັງຊະຢູ່ພຸ້ນນະ? ຫາຂຸດບໍ່? ບໍ່ຮູ້. ອໍ ເອົາ ກໍມາອັບເດດໃຫ້ເບິ່ງນຳກັນພີ່ນ້ອງເອີຍເນາະ ທາງເຮືອນນ້ອງຫຼ້າອ້ອຍເພິ່ນເນາະ. ບໍ່ແລງຄືຊິໂອເຄຢູ່ ບໍ່ແລງເນາະ. ໂດຍ. ນອນຈະບໍ່ໄດ້ຕາກນ້ຳໝອກປານໃດແຫຼະ ນ້າບ່າວວ່າເນາະ. ນ້ຳໝອກຕົກແຮງອີ່ຫຼີໃດ໋. ໂດຍ. ບາງເຊົ້ານີ້ລົດບ່າວບຸນນະປຽກຄັກປານຫຍັງພີ່ນ້ອງເອີຍເນາະ. ກາງຄືນກໍຮູ້ສຶກບໍ່ ເວລາແບບເຮົານອນ ມັນກະຕົກຖືກຢູ່ບໍ່? ບໍ່. ນ້ຳໝອກນະ. ບໍ່ ເຮົາໃຫ້ ເພາະເຮົາເອົາຜ້າຫົ່ມກັງຢູ່ເທິງ. ເອົາຜ້າຫົ່ມຄຸມມ້ຽນ. ໂດຍ. ເຈົ້ານອນຫ້ອງນີ້ບໍ່? ໂດຍ. ອັນທີ່ວ່າກັ້ນມ້ຽນນີ້ຫ້ອງເຈົ້າບໍ່ນີ້ ຫຼືວ່າຫ້ອງເຈົ້າ ເອີຍ ຫຼືວ່າຫ້ອງນ້ອງຍ້ອຍບໍ່ ຫຼືວ່າແນວໃດ? ຫຼືວ່າເຈົ້ານອນນຳກັນ? ເອື້ອຍນອນກັບໝູ່. ເຈົ້ານອນຢູ່ໃສນັ້ນ? ພຸ້ນ ຢູ່ເຮືອນເອື້ອຍທິດຫັ້ນ. ນອນຢູ່ເຮືອນເຈົ້າທິດບໍ່? ໂດຍ. ໂອ້ ບໍ່ໄດ້ນອນຢູ່ເຮືອນເຈົ້າຂອງບໍ່? ບໍ່. ຂ້ອຍຄິດວ່າລາວນອນຢູ່ນຳອັນນີ້ຕະຫຼອດ ນຳພໍ່ເຈົ້າ ເອີຍ ນຳເຮືອນເຈົ້າຕະຫຼອດ ບໍ່ແມ່ນເນາະ? ໂດຍ. ນອນຢູ່ພຸ້ນຕິ? ໂດຍ. ນອນແຕ່ດົນແລ້ວ. ຈິງໆກໍນອນໄດ້ຢູ່ພີ່ນ້ອງເອີຍເນາະ ເຮືອນກໍຫຼັງໃຫຍ່ຢູ່ ແຕ່ວ່າກໍນອນກໍມັນກໍຊິລຽງກັນນັ້ນແຫຼະ ມັນກໍຕ້ອງກັ້ນຫັ້ນນະ ຕ້ອງກັ້ນ ຫຼືວ່າເອົາອັນຜ້າກັ້ງເນາະ ຜ້າກັ້ງກັ້ນມ້ຽນເນາະ ນ້ອງອ້ອຍເນາະ. ໂດຍ. ເພາະວ່າຫຼາຍຄົນນອນເດ້ພີ່ນ້ອງເອີຍເນາະ. ແຕ່ວ່ານ້ອງອ້ອຍນອນຢູ່ນີ້ ແຕ່ວ່າຍາມຮ້ອນນີ້ຄືຊິຮ້ອນຢູ່ ຄືບໍ່ເຮັດອັນນັ້ນອີ່ລະ? ຄືບໍ່ໃຫ້ພໍ່ເຮັດໜ້າຕ່າງໃຫ້? ແບບນີ້ກໍໄດ້. ບໍ່ຮ້ອນບໍ່ຍາມຮ້ອນ? ຍາມຮ້ອນກໍຮ້ອນຄືກັນ. ເຈົ້າຕ້ອງເປີດໜ້າຕ່າງ ອ້າຍນາບ່າວວ່າ ເຮັດໜ້າຕ່າງມ້ຽນປືດ ແລ້ວເວລາຍາມຮ້ອນເຮົາກໍເປີດເນາະ. ສັງກະສີເດ້ ມັນຕ່ຳເດ້ພີ່ນ້ອງເອີຍເນາະ ມັນບໍ່ໄດ້ສູງເດ້. ເວລາຍາມຮ້ອນນີ້ຖືວ່າແບບຢູ່ລຳບາກເຕີບໄດ໋ພີ່ນ້ອງເອີຍເນາະ. ເວລາມັນແດດມັນແຮງໆນີ້ ມັນແບບອາຍມັນລົງມາເດ້. ນີ້ນະ ໝອກໆນີ້ແຮງຮ້ອນຄັກເນາະ ສູ້ຫຍ້າບໍ່ໄດ້. ຫຍ້າເດ້ສະ ຊິເອົາໄປມຸງໃສສະບາດນີ້? ບໍ່ຮູ້ ເພາະເຮົາວ່າຊິມຸງເຮືອນອາຍະອີກ. ອໍ ຊິເອົາໄວ້ມຸງເຮືອນອາຍະບາດນີ້ເນາະ. ໂດຍ ເພາະວ່າໄດ້ສັງກະສີແລ້ວເນາະ. ໂດຍ. ກໍບໍ່ພໍດອກເນາະ ເຮືອນອາຍະກໍຊິເຮັດ ລາວວ່າຊິເຮັດບໍ່ໃຫຍ່ປານໃດບາດນີ້ພີ່ນ້ອງເອີຍເນາະ ເພາະວ່າຫຼັງເກົ່າໂຕນີ້ນະ ແຕ່ກີ້ແຕ່ກ່ອນໃຜເຮັດໃຫ້ຊະລະ? ກໍ ອັນນີ້ພໍ່ບໍ່ເຮັດໃຫ້? ໂດຍ. ພີ່ນ້ອງເອີຍ ປະມານນີ້ເນາະ. ຄືຊິຢູ່ໄດ້ນານແລ້ວດອກບາດນີ້ພີ່ນ້ອງເອີຍເນາະ ເພາະວ່າທີ່ໂຕເອງເດ້ ຖ້າມີເງິນບາດນີ້ເນາະ. ໂດຍ. ຈັ່ງເຮັດເຮືອນຫຼັງໃໝ່ເນາະ. ໂດຍ. ຕອນນີ້ກໍຢູ່ເຮືອນຫຼັງເກົ່າໄປກ່ອນພີ່ນ້ອງເອີຍເນາະ. ໄດ້ສ່ຳນີ້ກໍຖືວ່າເກັ່ງເຕີບແລ້ວເນາະ. ຖ້າບໍ່ມີສັງກະສີຜູ້ໃຫຍ່ເພິ່ນຊື້ໃຫ້ກໍ ສັງກະສີເກົ່າມັນເຂົ້າສະໜິມຄັກປານຫຍັງເດ້ເນາະ. ເວລາມຸງນີ້ ໂອ້ຍ ບໍ່ໄດ້ເວົ້າແລ້ວພີ່ນ້ອງເອີຍ ເວລາຝົນຕົກຟ້າລົງນີ້ ປຽກເບິດແຫຼະ ເຮືອນນ້ອງອ້ອຍນີ້. ອັນນີ້ໄຄແນ່ເນາະ. ໂດຍ. ທາງນ້ອງເພິ່ນກະຊິພັກແລ້ວບໍ່ ຫຼືວ່າຈັ່ງໃດ ຫຼືວ່າຊິໄປອັນເຮັດຕໍ່ບໍ່? ເຮັດຕໍ່ ໄປຂຸດຕໍ່. ຊິໄປຂຸດຕໍ່? ໂດຍ. ໂຢ ບໍ່ພັກກິນເຂົ້າກິນຫຍັງບໍ່? ກິນແລ້ວ. 11 ໂມງແລ້ວເດ້ພີ່ນ້ອງເອີຍເນາະ ໃກ້ຊິທ່ຽງແລ້ວເນາະ. ແຕ່ວ່ານ້ອງອ້ອຍເພິ່ນຈະໄປຂູດເອົາໄມ້ອັນນີ້ກ່ອນ ໄມ້ຢາງໂບງ. ອັນນີ້ກໍເຈົ້າວ່າແມ່ນບໍ່ ເຈົ້າ ໄມ້ຢາງໂບງເນາະ? ບໍ່ ບໍ່ແມ່ນ. ບໍ່ແມ່ນບໍ່? ໂດຍ. ອັນນີ້ເດ້ ບໍ່ແມ່ນບໍ່? ນັ້ນກໍ ຄືໄດ້ນະບ່າວວ່ານີ້ ຄືໄມ້ຢາງໂບງນີ້ແຫຼະ. ໂຕນີ້ໄມ້ຢາງໂບງ. ຮະ? ໂຕນ້າບ່າວຈັບຫັ້ນ. ແມ່ນໄດ໋ນີ້ເນາະ. ໂດຍ. ເພິ່ນຂູດເອົາແຕ່ອັນເປືອກມັນ ບໍ່ຮູ້ວ່າເພິ່ນຊິເອົາໄປເຮັດຫຍັງພີ່ນ້ອງເອີຍເນາະ. ເອົາໄປເຮັດເກີບບໍ່ຢາງໂບງນີ້? ບໍ່ຮູ້. ຄິດວ່າເອົາໄປເຮັດເກີບເຮັດຫຍັງແຫຼະພີ່ນ້ອງເອີຍເນາະ. ອ້າວ ເນາະ ໝາກໝີ່ສຸກແລ້ວບໍ່? ຍັງ. ເທິງຫັ້ນແຫຼະ ຍັງບໍ່ສຸກ. ເສຍດາຍແຕ່ຕົ້ນໝາກໝີ່ນີ້ແຫຼະ ບັດແລະ ຕໍ່ໄປເນາະ ອະນາຄົດເຂົາເຈົ້າຊື້ທີ່ຊື້ທາງ ເຂົາເຈົ້າບຸກເບີກ ເຂົາເຈົ້າກໍຕັດອອກ ຕັດຖິ້ມແຫຼະ ພີ່ນ້ອງເອີຍເນາະ. ອັນນີ້ກໍຕົ້ນໝາກຕອງນີ້ ຈະວ່າອາຍະອັນນ້ອງເພິ່ນປູກບໍ່ຈັກ ອັນນີ້ເປັນດອກແລ້ວ ໝາກຕອງກໍໄດ້ເນາະ. ໂດຍ. ຫຼືວ່າໝາກກະທ້ອນ ພີ່ນ້ອງ ເບິ່ງແດ່ນີ້ ປີນີ້ຄືຊິດົກດີຢູ່ ຄິດວ່າເນາະ. ໂດຍ. ອໍ ພີ່ນ້ອງເອີຍເນາະ ລຳຊິກິນໝາກມັນນີ້. ໂອເຄຊະ ພີ່ນ້ອງເອີຍເນາະ ດຽວໃຫ້ອີ່ຫຼ້າອ້ອຍເພິ່ນໄປຂູດຢາງບົງກ່ອນ ພີ່ນ້ອງເອີຍເນາະ. ມາກໍຖືກຈັງຫວະຊຸມລາວມຸງຢູ່ ພີ່ນ້ອງ ລາວຍັງບໍ່ໄດ້ລົງມາຈາກຫຼັງຄາເນາະ ພາກັນເລັ່ງເມືອຫັ້ນແຫຼະເຕັມທີ່ ພີ່ນ້ອງເອີຍເນາະ. ເພາະວ່າເອື້ອຍເຈົ້າເພິ່ນມານອນພີ້ບໍ່ ຫຼືວ່າຈັ່ງໃດ? ບໍ່ຮູ້ຄືກັນ. ຫຼືວ່າເພິ່ນມາເຮັດຊ່ອຍແລ້ວເພິ່ນເມືອ? ບໍ່ຮູ້. ກໍບໍ່ໄດ້ໄກເນາະ. ໂດຍ. ບ້ານຫຍັງເກາະ ບ້ານເອື້ອຍເຈົ້າ? ບ້ານຕາແຮ. ບ້ານຕາແຮ. ໂດຍ. ຂຶ້ນໄປເທິງບໍ່? ໂດຍ. ບໍ່ເຄີຍໄປຈັກເທື່ອ ພີ່ນ້ອງເອີຍເນາະ. ເຈົ້າເຄີຍໄປຢູ່ບໍ່? ເຄີຍ. ເປັນແນວໃດເຮືອນເອື້ອຍເຈົ້າຊະ? ກໍຄືກັນກັບເຮືອນເຮົາແຕ່ກີ້ຫັ້ນ. ແບບວ່າເພິ່ນຍ້າຍອອກຈາກແມ່ຍ່າເພິ່ນແລ້ວບໍ່? ເພິ່ນປຸກເຮືອນຢູ່ກັບຜົວເພິ່ນສອງຄົນແລ້ວບໍ່? ບໍ່ ຍັງ. ຍັງຢູ່ນຳແມ່ຍ່າຢູ່ບໍ່? ໂດຍ. ກະນອນກະແບບວ່າເຮືອນຄືເຮືອນເຮົາຫັ້ນແຫຼະ ກະແບບວ່າເຮົາເຮັດສອງຫຼັງ. ເຮັດສອງຫຼັງ. ໂດຍ. ຄືແບບຕໍ່? ບໍ່ ເຮັດຕ່າງຫາກ. ຄືເຮັດຕ່າງຫາກ. ໂດຍ. ແຕ່ວ່າຢູ່ໃກ້ກັນ. ກິນເຂົ້າກິນນຳກັນ. ຍັງບໍ່ໄດ້ອອກເນາະ ຍັງບໍ່ໄດ້ອອກ ໂດຍ ຕ່າງເນາະ ຍັງຢູ່ນຳແມ່ຍ່າຢູ່ເນາະ. ເພິ່ນຍັງບໍ່ໄດ້ອອກ ພີ່ນ້ອງເອີຍເນາະ. ເພິ່ນມີລູກອີກແລ້ວ ພີ່ນ້ອງເອີຍເນາະ ມີລູກໄດ້ 4 ເດືອນແລ້ວ ເພິ່ນວ່າເນາະ. ໂດຍ. ກະບໍ່ຮູ້ວ່າຊິເປັນຜູ້ຍິງຫຼືຜູ້ຊາຍແຫຼະເນາະ ພີ່ນ້ອງເອີຍ. ຄືວ່າລາວເວົ້າວ່າຜູ້ຍິງບໍ່ ມື້ນັ້ນເນາະ ລືມແລ້ວ ພີ່ນ້ອງເອີຍເນາະ. ແຕ່ວ່າຜູ້ທີໜຶ່ງເສຍໄປແລ້ວເນາະ. ໂດຍ. ພີ່ນ້ອງເອີຍເນາະ. ເອົາ ໄດ້ໃໝ່ກໍຂໍໃຫ້ລ້ຽງໃຫຍ່ ລ້ຽງງ່າຍໃຫຍ່ສູງໄວໆເນາະ ພີ່ນ້ອງເອີຍ. ໂດຍ. ເນາະ ນ້ອງອ້ອຍເນາະ. ໂດຍ. ໂອເຄນະບ່າວ ໄປປະແລ້ວເດີນ້ອງອ້ອຍເດີ. ໂດຍ. ນີ້ ຈັ່ງໃດກໍສູ້ໆເນາະ. ຫຼາຍໆຄົນເພິ່ນກໍຢາກໃຫ້ມາອັບເດດ ມາຖ່າຍນ້ອງອ້ອຍໃຫ້ເບິ່ງນຳກັນ ພີ່ນ້ອງເອີຍເນາະ. ເຮືອນຊານລາວແປດລາວກໍຫຼັງເກົ່າມາປຸກໃໝ່ ພີ່ນ້ອງ ສ່ຳເຮືອນຫຼັງໃໝ່ແຫຼະ ພີ່ນ້ອງເອີຍເນາະ. ມາຢູ່ທີ່ໃໝ່ແລ້ວກໍຂໍໃຫ້ເນາະ ມີແຕ່ຄວາມສຸກຄວາມຈະເລີນເນາະ ໃຫ້ຢູ່ທີ່ເຈົ້າຂອງແລ້ວເນາະ ພີ່ນ້ອງເອີຍ. ໄປຊະ ລະບ່າວໄປປະແລ້ວ. ໂດຍ ສະບາຍດີ. ສະບາຍດີເດີ ພີ່ນ້ອງເດີເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ທາງນ້ອງອ້ອຍເພິ່ນກໍຊິໄປລະເນາະ ໄປຂູດໄມ້ຢາງບົງຕໍ່ ພີ່ນ້ອງເອີຍເນາະ. ໄປລະ ໄປລະເນາະ. ເອົາ ໂອເຄ ລ່ຳລາແຫຼະພີ່ນ້ອງເນາະ. ຂອບຄຸນຫຼາຍໆເດີ FC ເບິດສູ່ຜູ້ສູ່ຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ. ພີ່ນ້ອງ ພົບພໍ້ກັນໃໝ່ ສະບາຍດີ ພີ່ນ້ອງເອີຍເນາະ.